ສຸກສະບາຍດີເນາະ, ວິດີໂອນີ້ຈະມາແນະນຳກ່ຽວກັບວິທີການຊຳລະຄ່າຮຽນສຳລັບຜູ້ປົກຄອງທີ່ມີລູກຫຼາຍຄົນເນາະ ຫຼືຄ້າງຈ່າຍຫຼາຍເດືອນເນາະ, ເຮົາກໍສາມາດມາທຳການຊຳລະໄດ້ ໂດຍທີ່ເຮົາຈະເລືອກຕິກເອົາເນາະ. ເວລາຕິກເອົາເນາະ, ຕົວຢ່າງວ່າຕິກເອົາສອງລາຍການ, ມັນຈະມີກະຕ່າຂຶ້ນມາຢູ່ເທິງແຈເບື້ອງຂວາເນາະ, ຈະເປັນເລກ 2 ສີຂຽວເນາະ. ຖ້າເຮົາຕິກເອົາສາມ ກໍຈະເປັນສາມຂຶ້ນມາເນາະ. ຕົວຢ່າງວ່າຕົວນີ້ຈະຕິກເອົາສອງນະ, ຈະເປັນ 400,000 ນະ, ຕິກໃສ່. ຫຼັງຈາກນັ້ນກໍຕິກເອົາໃສ່ເລກ 2 ນະ, ນີ້ເນາະ. ລວມຈຳນວນເງິນທີ່ຕ້ອງຊຳລະແມ່ນ 400,000 ເນາະ. ແລ້ວກໍຖັດໄປເນາະ, ຖັດໄປມັນກໍເຈເນີເຣດ QR code ເລີຍ, ຈະເປັນຍອດ 400,000 ເລີຍເນາະ. ຕົວນີ້ສາມາດດາວໂຫຼດ ຫຼືໃຊ້ໂທລະສັບໜ່ວຍອື່ນສະແກນຊຳລະເລີຍເນາະ. ຖືວ່າຂັ້ນຕອນກໍງ່າຍໆສ່ຳນັ້ນເນາະ. ຂໍຂອບໃຈ.